ພານບຸນເນາະ. ພວກອັນນັ້ນທີ່ອັນນີ້ຍັງບໍ່ ອັນໂອເຄ ສາງງອນນະຕົວະນີ້ ເຫັນບໍ່? ເອົາຂຶ້ນມາ ພານບຸນ. ໂອ້ ຕອນນັ້ນມາຕື້ນ ໂອ້ ມັນອັນນັ້ນ ຝົນຕົກເດ້. ແມ່ນ ນ້ຳຊອງ ທີ່ວ່າມັນກໍຕື້ນນະຫັ້ນນະ. ເລິກອັນນີ້ ເບິ່ງດູ ນ້ຳໄຫຼກິ້ວໆຢູ່. ບໍ່ໄດ້ກິນແລ້ວ ມັນເລິກ ມັນເລິກໂພດ. ເອົາໄປຈອດນັ້ນ ບ່ອນມັນຊິໄມ້ ອັນນັ້ນ ຢູ່ປາງນັ້ນນະ. ດິນນະ ດິນໂຕນີ້ມັນ 800-900 ບາດ ຄົນມາຢູ່ຫຼາຍແລ້ວ. ທາງໜ້າເປັນດິນຈັດສັນເດ້ ດິນຈັດສັນ ເຮືອນຄົນຫຼາຍລະ ເຮືອນຄົນຫຼາຍ. ອັນນີ້ດິນເຈົ້າຂອງດິນເກົ່າເພິ່ນບໍ່ໄດ້ຂາຍ ສ່ວນເພິ່ນຊິຂາຍແມ່ນຕອນໂຕນີ້ ຕອນໂຕທາງໂຄ້ງນະ ເຮັກຕາປາຍ. ຄັນສົນໃຈມາຊື້ລະມາໂລດ 800 ບາດຕໍ່ຕາແມັດ ຕາແມັດໜຶ່ງ 800 ບາດ ຖືວ່າໂອເຄຢູ່. ແຖວນີ້ມັນຊິເປັນເມືອງໃໝ່ເດ້ ເມືອງໃໝ່ຂອງເມືອງໄຊທານີເດ້ ເຂົາຊິຍ້າຍມານີ້ເບິດ. ອັນນີ້ມາເຮືອນເຈົ້າກົກເຈົ້າເຫຼົ່າຂອງດິນເດ້ ດິນລາວຫຼາຍ 40 1600 1600 ໜຶ່ງຕາແມັດ ໄລ່ໜຶ່ງ ຕໍ່ໄລ່ໜຶ່ງ ແມ່ນເບິດ ແຄມທາງແດງນ້ອຍ ຂ້າມທາງແດງນ້ອຍ ໄຟຟ້າເຂົ້າໄດ້ແລ້ວ ເຮືອນຄົນກໍຫຼາຍແລ້ວ. ໂຕນີ້ກໍງາມແລ້ວນີ້. ໄລ່ໜຶ່ງໄປທາງໃດວະ? ຮອດພຸ້ນຫວາ? ອ້າວ ຕ້ອງມີຫຼັກໝາຍຫຼັກຫຍັງຕົວະ. ນີ້ເຮືອນຄົນ